ໄດ້ແລ້ວ ມື້ອື່ນນີ້ຄາບໜຶ່ງ ເຫຼືອແລ້ວຄາບໜຶ່ງ. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈນະ. ດຽວນີ້ເຮົາກະຢາກຂຶ້ນໄປທີ່ພູເຂົານະທຸກຄົນ ເຂົ້າປ່ານະ ພ້ອມດ້ວຍນາຍພານສອງຄົນ ໄປກັບບ່າວຄົມ. ສະບາຍດີທຸກຄົນ ສະບາຍດີທຸກຄົນ. ໄປນຳກັນຄືກັນບໍ່? ແມ່ນ. ແລະ ໃຜແດ່? ບ່າວຄິດ ໄປຂຶ້ນພູອັນນີ້ໄດ໋ ຄວາມໄກເທົ່າໃດ? ປະມານ 5 ຫຼັກ. ປະມານ 5 ຫຼັກເນາະ. ຊິຮອດບົນເຂົານີ້ກະຄືອັນຮອດຄ່ຳເລີຍເດ້ເນາະ. ເຮົາຍ່າງ ເອົາທຸກຄົນໄປນຳກັນ. ອັນນີ້ກໍບ່າວຄິດເຂົ້າປ່າ ໄປເຂົ້າປ່າຄືເກົ່າເນາະ. ໄປເຮັດຕູບອີກບໍ່? ບໍ່. ໄປຫາອາຫານການກິນ? ບໍ່. ເອົາ ໄປເຮັດຫຍັງນະຢູ່ປ່າຫັ້ນ? ໄປເຮັດຕູບກໍບໍ່ ໄປຫາອາຫານການກິນກໍບໍ່ ໄປເອົາຕົວລອດບໍ່? ບໍ່. ເອົ້າ ເອົາຕົວລອດກໍບໍ່. ຈັກເພິ່ນຊິຂຶ້ນໄປເຮັດຫຍັງຢູ່ປ່າຫັ້ນ. ນີ້ ສາມຄົນເຮົາ ດຽວນີ້ກໍປະມານນະ 4 ໂມງເດ້ທຸກຄົນ ແຕ່ໄລຍະທາງກໍປະມານ 5 ຫຼັກພຸ້ນໄດ໋. 4 ໂມງພຸ້ນກະ ເພື່ອຈະຮອດອັນຈຸດໝາຍປາຍທາງຂອງເຮົາກໍອາດຈະຄ່ຳແດ່ນະ. ເອົາ ບ່າວຄົມ ອັນເປົ້າໝາຍຂອງເຮົາຫັ້ນຈັກມື້? ບໍ່ຮູ້ ເພາະວ່າເຂົ້າສານເຮົາກັບນ້ອງຊາຍຄິດເຂົ້າປ່ານີ້ ຈັກປ່ອງ? 3 ໂລ. 3 ໂລ. ຂອງເຮົາເອົາແຕ່ 3 ໂລ ເຈົ້າເດ? ເຮົາກະປະມານ 2 ໂລ. 2 ໂລ. ກະຄິດວ່າໜ້າຈະ 3 ມື້ 2 ມື້ເນາະ 2 ຄືນ 3 ມື້ເນາະ. ປະມານນັ້ນເນາະ. ອີງຕາມເຂົ້າສານເຮົາໝົດໄວກະຊິໄດ້ກັບໄວ. ໂອ້ ແລະ ອີງຕາມ ບໍ່ກ່ຽວວ່າເລື່ອງເຂົ້າສານ ເລື່ອງກັບໄວຫຼາຍ. ອັນສອງຄົນພວກເຈົ້າມີແຕ່ 3 ໂລບໍ່? ແມ່ນ 3 ໂລ. ໂອ້ 3 ໂລຊິກິນພໍບໍ່ 3 ມື້? 3 ໂລນີ້ກໍປະມານເກົ້າປ່ອງໄດ໋. 9 ຫຼື 10 ປ່ອງນີ້ແຫຼະ. ສະແດງວ່າເຮົາຫຼາຍກວ່າເນາະ. ຂອງເຮົາຫຼາຍໄດ໋ບັດນີ້ນະ. ຄວາມໝາຍກໍຄື ບໍ່ກ່ຽວວ່າເຮົາຊິຢູ່ຈັກມື້ ຖ້າເຮົາໄດ້ອາຫານການກິນ ເຮົາໄດ້ສັດກໍຊິໄດ້ກັບໄວ. ຖ້າເຮົາໄປມື້ນີ້ແລ້ວໄດ້ມື້ນີ້ ກາງຄືນກໍກັບເລີຍ. ແນວນັ້ນເນາະ. ຖ້າໄດ້ຂອງປ່າຈັກປະມານ 50 ໂລຊິໄດ້ເມືອເລີຍ. ໂອ້ໂຫ ແນວນັ້ນ ເປົ້າໝາຍນີ້ກໍບໍ່ແມ່ນທຳມະດາເນາະ. ເອົາ ທຸກຄົນ ຕອນນີ້ທີມງານຂອງເຮົາກະຍັງບໍ່ທັນຮອດຈຸດເປົ້າໝາຍ ທີ່ເຮົາອັນຕ້ອງຕັ້ງແຄມຜູກແປ້ນອນນະທຸກຄົນ. ແລະ ດຽວນີ້ທີມງານຂອງເຮົາທຸກຄົນກະຫິວເຂົ້າແລ້ວ ເພາະວ່າເຮົາກໍບໍ່ໄດ້ກິນເຂົ້າເຊົ້າເດ້ ມີແຕ່ກິນໝີ່ສອງຫໍ່ເທົ່ານັ້ນນະ. ແຕ່ເຊົ້າບໍ່ໄດ້ກິນເຂົ້າກໍເລີຍຮູ້ສຶກຢາກເຂົ້ານະທຸກຄົນ. ແຕ່ວ່າດຽວນີ້ກໍຈັກໂມງບໍ່ ເບິ່ງໂມງກ່ອນນະທຸກຄົນ. ໂອ້ຍ ຫິວເຂົ້າຫຼາຍທຸກຄົນເອີຍ. ເຮົາສອງຄົນນີ້ກໍໄດ້ກິນເຂົ້າກໍໄຄແນ່ຢູ່. ໂອ້ ນີ້ 19 ໂມງນະທຸກຄົນນະ 19 ໂມງ 45 ນາທີ ພໍດີ 7 ໂມງ. ເຮົາຂຶ້ນແຕ່ພຸ້ນກະ 4 ໂມງ. ໂອ້ ເຮົາໃຊ້ເວລານີ້ຈັກໂມງນະທຸກຄົນ? 3 ໂມງບໍ່? ປະມານ 3 ໂມງ. ໂອ້ 3 ຊົ່ວໂມງທີ່ເຮົາໃຊ້ເວລານະທຸກຄົນເອີຍ. ແຕ່ວ່າຍັງບໍ່ທັນຮອດເປົ້າໝາຍໄດ໋. ປາໂທ້ ໜັກຂະໜາດເລີຍ. ເອົາ ທຸກຄົນ ເຮົາລົງໄປເຮັດອາຫານຢູ່ລຸ່ມກ່ອນນະ. ເປັນຈັ່ງໃດ ບ່າວຄິດ ຢາກເຂົ້າບໍ່? ເບິ່ງ ໜ້າຕາກະໂສກເສົ້າເສຍໃຈ ບໍ່ໄດ້ກິນເຂົ້ານະ. ກະໄຄແນ່ ເຂົາເຈົ້າອັນສອງຄົນນີ້ກະໄດ້ກິນເຂົ້າເຊົ້ານະ ເຂົ້າທ່ຽງກະເຂົາເຈົ້າໄດ້ກິນແລ້ວ ແຕ່ວ່າເຮົານີ້ບໍ່ໄດ້ກິນເຂົ້າຊ້ຳ. ໂອ້ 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 ນາຍພານອັນນີ້ບໍ່ທຳມະດາເດ້ ນາຍພານຂຽດ ບໍ່ແມ່ນນາຍພານສັດໂຕມັນໃຫຍ່ກໍບໍ່ແມ່ນເດ້ນີ້ ນາຍພານຂຽດ. ໝໍ້ຫຸງເຂົ້າໃສ່ເດ້. ໂອ້ ປະມານນີ້ແຫຼະທຸກຄົນ. ບໍ່ດັບໄດ້ຫຼາຍ. ຂອງຕິດຄົນດອຍ ຄົນເຂົ້າປ່າ. ມີແຕ່ອັນນີ້ບໍ່? ມີແຕ່ໜ່ວຍນີ້ ບໍ່ອີກ ມີ. ມີແຕ່ສອງບໍ່? ຮະ? ມີແຕ່ສອງດວງນີ້ບໍ່? ສາມ. ສາມບໍ່? ເອົາ ຊິເຮັດໄດ້ບໍ່? ຫຸງເຂົ້າ. ຮະ? ຫຸງເຂົ້າ ຫິວເຂົ້າ. ໄດ້ເທົ່າໃດ? ໂອ້ ໂອ້ ປາດໂທ້ ທຸກຄົນ ເປັນການຜູ້ດຽວນີ້ໄດ້ເລີຍ. ໂອ້ຍ ໄດ້ເນາະ ໂຕບັກໃຫຍ່ນະທຸກຄົນ. ໄດ້ແລ້ວ ມື້ອື່ນນີ້ຄາບໜຶ່ງ ເຫຼືອແລ້ວຄາບໜຶ່ງນີ້. ມື້ອື່ນຄາບໜຶ່ງເລີຍ. ເອົາ ໄດ້ແລ້ວ ຫຼືວ່າເຮົາປີ້ງຈັກໂຕໜຶ່ງເນາະ. ບໍ່ ເອົາໄວ້ມື້ອື່ນ. ເອົາໄປມື້ອື່ນບໍ່? ເອີ ມື້ອື່ນ. ໂອ້ ເນາະ ສະແດງວ່າ ມື້ນີ້ເຮົາມີຊີ້ນໝູປ່າເລີຍເດ້. ມີແລ້ວເນາະ ມື້ອື່ນ. ສະແດງວ່າເຈົ້າບໍ່ຢາກກິນຂຽດ. ບໍ່ໄດ້ຢາກກິນອາຫານເດີ ອາຫານຂອງປ່າ. ເອົ້າ ຊີ້ນໝູປ່າແຮ່ງແຊບກວ່າ. ເອີ ເອົາ ເອົາ ມັນອອກແລ້ວນີ້. ເອີ ເອົາ ເກັບ ເກັບ ໃນຂະນະທີ່ເຮົາກຳລັງອອຍໄຟ. ພໍດີຄິດຄົນເຂົ້າປ່າເພິ່ນໄດ້ຂຽດທຸກຄົນ. ນີ້ ໂອ້ ເຕັມບັກໃຫຍ່ເລີຍ ເກືອບເຕັມຖົງຢາງເລີຍ. ລາວງາດະຄືນ. ກູເຊັນຈິເລີ. ຕົກໝົກກັນອາດຈະອັນປືນລາທາງ ໂລ ຕົກໝົກກັນອາດ ເກາະມັນເລີຍກະຖືກ. ເອີ ເອົາແຕ່ຕອນດຽວນີ້ບໍ່? ເອີ ເອົາແຕ່ຕອນນີ້ແຫຼະ ພໍດີກິນເລີຍນະ. ຈັບເບິ່ງ ຈັບ ເຮັດຄຽງດີໆເນາະ. ເຮົາຊິເຮັດໃຫ້ມັນຄັກ. ໂອ້ ເປັນຕາແຊບເນາະ. ເຮົາບໍ່ເຄີຍກິນຈັກເທື່ອໃດ໋ ໝູປ່ານີ້. ບໍ່? ຢາກຄ້າຍຄືໝູບ້ານນະ. ອໍ ແນວນັ້ນເນາະ. ແຕ່ຊີ້ນມັນຊິນຸ້ມໆກວ່າ. ໂອ້ ຄັກອີ່ຫຼີເວີຍ. ເຈົ້າສວດຄືວ່າຈະອີ່ຫຼີ ຈົນວ່າ ປາດສາບໍ່? ໂອ້ຍ ມີແຕ່ຕີນ ຕີນຍຸງຢູ່ເດ້. ເອີ ມືເຈົ້າ. ມາເຂົ້າຊິກ່ອນ ສາວເອີຍ. ເອົາ ເອົາ ຈັບອັນນີ້ ຈັບ ເອົາ ເຈົ້າຈັບ ເຈົ້າຈັບ ບໍ່ ເຈົ້າຈັບໃຫ້ມັນ ເອົາ ອື້ໆເລີຍ ແລ້ວເຮົາຊິເຮັດນີ້ ນີ້ ຈັບ ປະ ດີໆໄດ້ ຖືກມືໄດ້. ເຮົາກະສີມືດີຢູ່. ໃສ່ເກືອແປ້ງນົວເລີຍ. ໃສ່ເກືອແປ້ງນົວ ມີບໍ່ເກືອ? ຮະ? ເກືອນີ້ ບໍ່ມີເດ້ເຂົາ. ບໍ່ມີບໍ່? ໂອ້ຍ ເອົາ ພິກເລີຍເດີ. ບໍ່ມີເດ້. ຮະ? ບໍ່ມີພິກເລີຍ. ແນ່ ຂະໜາດແລ້ວບໍ່ນົມປ່ຽວ. ຮະ? ອ້າວ ເຮົາວ່າແລ້ວບໍ່ມີຫຍັງ. ເອີ ເຢັນແລ້ວ ແລ້ວຊິໄດ້ກິນແລ້ວບັດນີ້. ຂ້ອຍບໍ່ໄດ້ຖືນະບັກພິກນະ. ຍາວບໍ່ເນາະ? ອ້າວ ບໍ່ໄດ້ຍາວ. ໃສ່ ຍັບລົງຕົງ ອະ ໄວ້ອີກຕົງ ປ່ຽວບໍ່ ອະ ໄອ້ນີ້ ບໍ່ໄດ້ສັ່ງ. ໂອ້ຍ ແລ້ວແລ້ວທຸກຄົນເອີຍ ກິນແນວແຊບໝູປ່ານີ້ ເພິ່ນລືມໄປແລ້ວໝາກພິກຢູ່. ອ້າວ ແລ້ວ ເຮົາບອກແລ້ວວ່າເຮົາບໍ່ມີ ເຮົາມີແຕ່ເກືອກັບແປ້ງນົວ. ເຈ້ ຂ້ອຍກະ ບໍ່ ເຈົ້າໄດ້ຍິນຢູ່ ແຕ່ເຈົ້າລືມ. ບໍ່ແມ່ນລືມ ເຮົາໜ້າຈະບໍ່ຍິນຊັດ. ເກີດມາເຂົ້າເກັບ ແລ້ວສຸດທ້າຍມັນໄປປ່ຽວຢູ່ກັນ. ຂ້າໄປເລີຍນີ້ ອັນຕະລາຍເລີຍ. ເຮີ້ຍ ນ້ຳແຫ້ງເດ້. ໂອ້ ໂອ້ໂຫ ຫອມເຊີຍ. ໂອ້ຍ. Lên rồi mới đợi lâu chóm chóm. Rồi được ao tặng đôi à, lấy. ພໍດີເຮົາໄດ້ຊີ້ນໝູປ່າ ເຮົາຊື້ມາແຕ່ບ້ານເຊົ້ານີ້ ຊາວບ້ານເພິ່ນຂາຍ. ໂລເທົ່າໃດເວີຍ? ຊີ້ນໝູປ່ານີ້ ຊື້ມານີ້ໂລເທົ່າໃດ? ເຂົາເຈົ້າຂາຍນີ້ ຢູ່ບ້ານເຮົາມັນຖືກໆ ໂລ 80. ບໍ່? ເຮົາໄປເຂດກະລຶມໂລລະແສນເດ້ເຂົາຂາຍ. ໂອ້ ມາເດີທຸກຄົນເດີ. ມາເລີຍແທບແອະນ້ຳປາແກ້ວ. ມາພີ່ນ້ອງມາ. ມັນກຳລັງເຫັນ ມັນກຳລັງໄປນັ່ງ ແລ້ວມັນຮັບອັນນີ້ນັ່ງ. ອັນດັບອັນເຈັດເລີຍ ອະໄລອະ. ອັນດັບໄມ້ກັດເລີຍ. ອັນດັບເລີຍ ມີຕົວຕໍ່ແລ້ວກັນ ເຮົາຢູ່ໂຕະນີ້ ເອົາເຈຍລະ ຢ່າເຈຍລະ ມັນບາດເອົາ ເອົາຈານກ່ອນ ຈານເລີຍ ໄອ້ນາອູ ຕົວຕໍ່ນະ ຕົວ ລະເລຍ ຕົວຕໍ່. ໂອເຄ ພໍມີແຮງທຸກຄົນເອີຍ ກິນເຂົ້າເປັນທີ່ຮຽບຮ້ອຍນະ. ເສຍດາຍ ເຮົາລືມໝາກພິກ ມີແຕ່ເກືອກັບແປ້ງນົວນະທຸກຄົນ. ກະບໍ່ທຳມະດາເດີ ສີມືຂອງບ່າວຄົມເຜົ່າກະໂດນີ້ ທັງບໍ່ມີໝາກພິກ ແຕ່ວ່າເຮົາກະກິນແຊບນະ ເພິ່ນປຸງແຕ່ງກະໂອເຄຢູ່ນະ ລົດຊາດນະ. ກະເຮົາຄິດວ່າໜ້າຈະນອນຢູ່ນີ້ນະທຸກຄົນ ແຕ່ວ່າເປົ້າໝາຍຂອງເຮົາກໍບໍ່ແມ່ນຢູ່ນີ້ ເຮົາກະຍັງໄກເຕີບ ກໍເລີຍເຮົາກະລຸຍເດີນທາງຕໍ່ໄປນະທຸກຄົນ. ເພາະວ່າເຮົາກິນເຂົ້າ ດຽວນີ້ທີມງານຂອງເຮົາກະກິນເຂົ້າຢູ່ອັນຟາກເບື້ອງນັ້ນກໍຮຽບຮ້ອຍ ເຮົາກໍມາຮອດນີ້ລະທຸກຄົນ. ຄືອັນຈຸດນັ້ນເປັນຈຸດທີ່ເຮົາກິນເຂົ້າ ແຕ່ວ່າຈຸດນີ້ເປັນຈຸດທີ່ເຮົານອນນະ. ຈຸດນີ້ກໍຈະເປັນບ່ອນທີ່ເຮົາອັນຢາກຍິງ ເພາະວ່າມີໝາກະຮອກມາກິນນະທຸກຄົນ. ແຕ່ທີມງານຂອງເຮົາກໍປູກແປະແບບນີ້ນະ ເປັນທີ່ພັກນະ ສ້າງທີ່ພັກແບບນີ້ແຫຼະທຸກຄົນ. ນີ້ບໍ່ໄດ້ອັນມີຫຍັງມາກມາຍນະ ມີແຕ່ວ່າເຮົາປູກແປະນີ້ແຫຼະນອນລະທຸກຄົນເອີຍ. ນີ້ ແຕ່ວ່າດຽວນີ້ເຮົາບໍ່ມີຜ້າຫົ່ມຜ້າຫອກເດ້ ມີແຕ່ວ່າຂອງອັນບ່າວຄົມນີ້ເໜືອກວ່າໝູ່ ມີຜ້າຫົ່ມຄັກແນ່ເລີຍ. ເທົ່າໃດລະຊື້ຜ້າຫົ່ມນີ້ບໍ່? 200,000 ກວ່າ. 200,000 ບໍ່? 200,000 ລວຍ. ໂອ້ 200,000 ກີບທຸກຄົນ. 200,000 ເລີຍເນາະ. ຈັກບາດຈັກຮ້ອຍວະ ມັນບາດ. ໂອ້ ບ່າວຄິດກໍມີຜ້າຫົ່ມເນາະ ແຕ່ວ່າຜ້າຫົ່ມຂອງເຈົ້ານີ້ກໍຄືຊິເໜືອກວ່າຂອງອັນນີ້ລະອີກ. ກະ ໂອ້ ຄັກອັນນີ້ເວີຍ. ໂອ້ ຢ່າເອົາຖິ້ມເລີຍ ໝູເຈົ້າ. ຊິແບ່ງກັນໄດ໋. ຊິແບ່ງເລີຍ. ເອົາ ລອງ ລອງ. ໂອ້ ຜູ້ດຽວເດ້ ນີ້ເນາະ. ໂອ້ ຄັກເລີຍ ສັ່ງໃຫ້ແດ່. ສັ່ງບໍ່? ຊິສັ່ງໃຫ້ໄດ້ດອກ. ອ້າວ ໂທ້ ຄັກເວີຍ ຄັກເລີຍ. ໂອ້ ວ້າວ ໂອ້ຍ ຕົກເດ້. ໂອ້ ແນວນີ້ເນາະ. ໂອ້ຍ ເຮົາບໍ່ມີເລີຍນະທຸກຄົນເອີຍ. ບາຍບາຍທຸກຄົນ. ໂອ້ໂຫ ຄືຊິອຸ່ນແນ່ ອຸ່ນອີ່ຫຼີເນາະ. ຕອນນີ້ຂ້ອຍສາທິດໃຫ້ເຈົ້າເບິ່ງແດ່ ມັນຮ້ອນ. ເອົາ ອັນນີ້ ໂອ້ ສົ້ມກັບນ້ຳປາ 200,000 ບາດ. ສົ້ມກັບນ້ຳອັນບ່າວຄົມເຜົາກະໂດເດ້ ອີ່ຫຍັງກໍມີໝົດນີ້. ໂອ້ຍ ແຕ່ວ່າສົ້ມກັບນ້ຳບ່າວຄລິບເຜົາປານີ້ ເຜົາມັນກໍແບບນີ້. ຕົ້ມຄົນດອຍດູ ມີແຕ່ເອົາຕົວລອດນີ້. ນີ້ ຕົ້ມຄົນດອຍຢູ່ພູຢູ່ດອຍ. ສົ້ມກັບນ້ຳວ່າຕົ້ມຄົນດອຍ ບໍ່ມີຜ້າຫົ່ມເລີຍ ມີແຕ່ອັນນັ້ນນະ ໂຄມໄຟ. ຕາຍໂລດ. ມື້ນີ້ເຮົາບໍ່ຮູ້ວ່າຊິນອນຈັ່ງໃດນະທຸກຄົນ ຢ້ານວ່າມື້ອື່ນຝົນຕົກເນາະ ເຮົາບໍ່ມີອັນ ຜ້າກັນຝົນເດ້ ມີບໍ່? ບໍ່. ກະເປົາຂ້ອຍນີ້ ຂ້ອຍເອົາຕົວລອດໄດ້ ຈຸເຈົ້ານີ້ແລ້ວ. ໂອ້ຍ ມີແຕ່ໄປຢູ່ນຳກັນແມ່ນ. ເອົາ ທຸກຄົນ ເຮົາກໍຢາກກະກຽມນອນແຫຼະທຸກຄົນເອີຍ. ເອັນເລີຍກໍລົງອັນ.